ເປັນໄອ. ນີ້ ໂອ້ ອ້າຍຍົງ ອ້າຍຍົງກັບອີ່ຈອມ ໄປລັກຫຍັງເກາະ? ໄປເອົາອັນຢາ ເອົາກັບຂີດ ຢາສູບ ເງິນ ເງິນເອົາໄປ ໄປຊື້. ລູກບໍ່ຕ້ອງເອົາຂອງແມ່ເດີ ບັດນີ້ເດີ. ໄລ່ອີ່ຈອມຫັ້ນ ອີ່ຈອມ. ໂອ້ ພວກລູກຢາກໄດ້ກະມາຄອນພໍ່ ໂອ້. ເນີ ຈຸນີ້ເອົາບໍ່? ໂອ້. ລາວມາລາຍງານວ່າຈຸອີ່ຈອມ ຈຸນັ້ນລັກເອົາເງິນ ເອົາຢາສູບ ເອົາຫຍັງຂອງລາວ ແມ່ນແທ້ນີ້. ໂອ້. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຖືວ່າຄລິບນີ້ ພາບບັນຍາກາດນີ້ກໍຈະເປັນຄລິບທີ່ພວກເຮົາຈະໄດ້ເດີນທາງໄປທີ່ນະຄອນຫຼວງວຽງຈັນ. ບໍ່ໄດ້ຫຼັບໄດ້ນອນແຫຼະ. ເປັນຫຍັງ? ອີ່ຍົງແຫຼະ. ອີ່ຍົງເປັນຫຍັງ? ໄປທ່ຽວຫຼິ້ນ ໄປທ່ຽວຫຼິ້ນ. ຂີ່ລົດຫຼໍ່ໄປຫຼໍ່ມາ. ເອີຍ ຖືກແລ້ວບາດນີ້ ຂີ່ລົດຫຼໍ່. ເອົາ ລາວເຮັດແນວໃດ? ບໍ່ ລູກໄປນຳບາດໜຶ່ງ ອັນນັ້ນເດ້ ໄປປຸກຕື່ມໄປ ອຸ້ມມາເລີຍ ວ່າພໍ່ບຸນນຳ ອັນນັ້ນແຫຼະ ອຸ້ມມາເລີຍນະ. ເພາະບຸນຍັງຢ້ານມັນຢູ່ຄົນດຽວເນາະ ເພາະເຂົາເຈົ້ານັ້ນໄປປ່າມາ ມັນກໍຊວນໄປຊັ້ນແຫຼະ ວ່າຢ່າຊົ່ວຮ້າຍລູກເດີ ວ່າຄອຍປຸກລະວ່າ ອັນພໍ່ບຸນນຳອັນຖ້າຢູ່ເທິງວ່າຊີ້ ເພາະນ້ອງຈອມກັບໄອ້ນູນໄປຄືເກົ່າ. ເອີ ເທີ ເດີ ຂອບໃຈເດີລູກເດີ. ແລ້ວເຄື່ອງໃດລູກ ເອົາມາລະ ເຄື່ອງ ເອີ ເອົາມາລະ. ໄອ້ນູນກໍຄືກັນເດີ ຂອບໃຈເດີ ເນັດ ໄປທ່ຽວວຽງນຳກັນຕື່ມພີ່ນ້ອງເອີຍ. ດີໃຈເນາະ ແຕ່ວ່າອ້າຍຍົງນີ້ ເຮົາຕ້ອງໄດ້ໄປພີ່ນ້ອງ ເພາະວ່າຢູ່ຫັ້ນມີແຕ່ ສ່ວນອັນຂອງຢູ່ຂອງກິນແທ້ ຜູ້ເຖົ້າມີແລ້ວເນາະ ມີຫຍັງໝົດແລ້ວເນາະ ທີ່ວ່າມື້ນັ້ນນັ້ນ ທາງທີມງານທາງແນວລາວສ້າງຊາດແຂວງ ແນວລາວສ້າງຊາດເມືອງເນາະ ແລ້ວກະຕົວແທນມາຈາກສານປະຊາຊົນພີ່ນ້ອງເອີຍ. ບໍ່ແມ່ນສານປະຊາຊົນ ເພິ່ນເອີ້ນວ່າຕົວແທນ ເມຍກໍເພິ່ນເອີ້ນ ເອີຍ ເພິ່ນເອີ້ນຫຍັງຫວາ? ອີ່ຫຍັງເກາະ ເບິ່ງເດີ ເບິ່ງເຟສບຸກກ່ອນເນາະ ເພິ່ນເອົາລົງຂ່າວມື້ນັ້ນນີ້ ລືມລະ ໃນຂະນະຕົວເອງເຮັດບົດລາຍງານເດ້ນີ້ນະ ຍັງລືມ. ຕົວແທນປະຊາຊົນເບາະ ແໝ ມີແນວລາວສ້າງຊາດແຂວງ ສະພາປະຊາຊົນ ສະພາປະຊາຊົນ ຄະນະ ອພສ ແຂວງ ແລະ ອພສ ເມືອງໄຊຍະບູລີ ສົມທົບກັບຄະນະພັກ ອົງການປົກຄອງເມືອງພຽງເນາະ ລົງມອບເຄື່ອງຊ່ວຍເຫຼືອປະເພດອຸປະໂພກບໍລິໂພກ ແລະ ເຄື່ອງນຸ່ງຫົ່ມໃຫ້ຊົນເຜົ່າກຣີ ຢູ່ບ້ານໂພນທອງ ເມືອງພຽງ ແຂວງໄຊຍະບູລີ ຄັ້ງວັນທີ 18 ເດືອນ 6 2026 ມູນຄ່າ 14 ກວ່າລ້ານກີບ ພີ່ນ້ອງເນາະ. ນີ້ ຖືວ່າລົງທາງຂ່າວສານແນວໂຮມແຂວງໄຊຍະບູລີເຮົາ ພີ່ນ້ອງເນາະ. ນີ້ ອັນນີ້ຄືທາງທ່ານປະທານເຮົາ ນີ້ກໍຄືບ່ອນເຮົາຈັດໂຕະຈັດຕັ່ງຫັ້ນແຫຼະ ພີ່ນ້ອງເອີຍເນາະ. ນີ້ ອັນນີ້ແມ່ນບ່າວນູນ ສາວລີ ອ້າຍຍົງ ສາວນົກ ນ້ອງເທບ ນີ້ ແນວນີ້ແຫຼະ. ອັນນີ້ກໍຄືຄະນະສົງ ອັນນີ້ບ່າວບຸນນຳ ຕອນກຽມຈະລາຍງານເນາະ ກຽມຈະຂຶ້ນກ່າວລາຍງານໃນມື້ນັ້ນ. ອັນນີ້ທາງນາຍບ້ານນີ້ ນີ້ຫຼັງຈາກນັ້ນເພິ່ນກໍມອບເຄື່ອງຢູ່ທາງລຸ່ມພຸ້ນ. ນີ້ມີຂອງຢູ່ຂອງກິນ ມີນ້ຳດື່ມ ນີ້ເພິ່ນກໍມາມອບ. ໂອ້ຍ ພີ່ນ້ອງເອີຍ ເຫັນແລ້ວນ້ຳຕາຈະໄຫຼພີ່ນ້ອງ ດີໃຈເນາະ. ນີ້ ບ່າວບຸນນຳກໍສຸດທີ່ ຈົນບໍ່ໄດ້ຖ່າຍຄລິບພີ່ນ້ອງ ຄວາມດີໃຈ ຄວາມອັນນັ້ນເນາະ. ນີ້ ມື້ນັ້ນກໍເພິ່ນກໍໄດ້ມາມອບ ອັນນີ້ກໍຄືທາງປະທານແນວລາວ ທາງຮອງເຈົ້າເມືອງພີ່ນ້ອງເນາະ ທ່ານຮອງເຈົ້າເມືອງເຮົາ ເພິ່ນມາມອບໃບກຽດຕິຄຸນໃຫ້ທາງ ອພສ ແຂວງ ອພສ ເມືອງ ແລ້ວກະມອບໃຫ້ທາງປະທານແນວລາວສ້າງຊາດແຂວງ ນີ້ ນ້ອງເອີຍເນາະ. ຕົວແທນປະຊາຊົນນີ້ລະແມ່ນຜູ້ນີ້ພີ່ນ້ອງເອີຍ ສະພາປະຊາຊົນ ນີ້ຜູ້ນີ້ພີ່ນ້ອງເອີຍ. ເນາະ. ໂອ້ ພີ່ນ້ອງດີໃຈເນາະ ດີໃຈ. ເປັນຊົນເຜົ່າກຶມມຸເຮົາເດ້ ເປັນກຶມມຸເດ້ ເກັ່ງແລ້ວກຶມມຸເດ້ ຄວາມພະຍາຍາມພາກລັດ ທີ່ວ່າຍ່ອຍແຍງເນາະ. ຕອນນີ້ເຮົາລໍຖ້າອັນອ້າຍຍົງກ່ອນພີ່ນ້ອງເອີຍເນາະ ແນວໃດກໍຕ້ອງໃຫ້ໄດ້ໄປນຳກັນ ເພາະບໍ່ໄດ້ເດ້ ມາຢູ່ກັບຜູ້ດຽວ ດຽວມັນຈະເຂົ້າປ່າຄືເກົ່າເນາະ. ນັ້ນໆ ພີ່ນ້ອງເອີຍເນາະ. ໂທ້ ແລ້ວໆ ສາວນົກເພິ່ນກໍກຽມເຄື່ອງລຽບຮ້ອຍແລ້ວເນາະ. ນີ້ໆ ໂອ້ ຢ້ານລູກຊິບໍ່ໄດ້ມານຳຢູ່. ເປັນຊັ້ນເດີ ມື້ຄືນຂີ່ລົດອັນຖີບລໍ້ໝົດຄືນເນີ. ເອີ ຂີ່ຫັ້ນກໍຂີ່ ນີ້ກໍຂີ່ ເນີ ບະ ແນ່ ເຈັບ ເບິ່ງ ອັນນີ້ກໍເລີກ. ໂອ້ ຂີ່ບໍ່ເປັນກໍຂີ່ແມ່ນເນາະ ຈອມຢູ່. ເອີ ເພິ່ນຢາກຂີ່ລົດຖີບເນີ. ລົມ ນ່າ ນຸ່ງເສື້ອກໍທາງໜ້າທາງຫຼັງອີກ. ໂອ້ ອັນນີ້ກໍເບິ່ງເມຍເດ້ ໂອ້ ເອົາ ມັນນອນກະມານ. ໂອ້ຍ ອັນນີ້ແຫຼະ ເບິ່ງ ນ່າ ສອງມື້ອາບນ້ຳ ປາລີ ຢ່າເຮັດແນວນັ້ນແມ່ ອາບນ້ຳເດີ. ໂອ້ ອວຍ ແນວນັ້ນເນາະ. ຕາຍ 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 ບໍ່ເອົາ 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 ແນວນັ້ນນະ. ແມ່ນຊັ້ນແຫຼະ ບໍ່ຮັກອ້າຍເຟືອງແລ້ວຕິຊັ້ນນະ. ແມ່ນເຮັດຄືອັນບັກໄລ່ແລ້ວຕິ ບັກໄລ່ນີ້. ມື້ວານນີ້ນ້ອງກໍອາບ ນະ ຕອນຢູ່ນຳບັກໄລ່ຫັ້ນ ນັ້ນເດ້ ບໍ່ຢາກໃຫ້ບັກໄລ່ນອນ ກໍເລີຍມັນບໍ່ອາບນ້ຳເລີຍ ພີ່ນ້ອງເອີຍ. ເອີ ດຽວນີ້ຍັງຮັກອ້າຍເຟືອງຢູ່ຕິ? ຮັກແຫຼະ ຮັກແລ້ວອາບນ້ຳເດີ. ເອີ ດີໃຈເດີລູກເດີ ໄປນຳກັນ. ໂອ້ຍ ຄິດວ່າລູກຊິບໍ່ໄດ້ໄປນຳຊ້ຳ. ນັ້ນໆ ແລ້ວພີ່ນ້ອງເນາະ ກຽມເຄື່ອງ ຂົນຂຶ້ນລົດຂຶ້ນລາງ ແລ້ວກໍກຽມເດີນທາງກັນພີ່ນ້ອງເອີຍ. ເອີ ພີ່ນ້ອງເອີຍ ແມ່ເຖົ້າແພດ ແມ່ເຖົ້າແພດຢາກໄປນຳ. ເບິ່ງ ບອກລາວແລ້ວເນາະ ໃຫ້ລາວຢູ່ຫັ້ນຖ້າເອົາເນາະ. ເອີຍ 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 ຢືນຖ້າເດີ ຈະເອົານີ້ໄປປົວຫັ້ນເດີ ແລ້ວກໍມາຕື່ມເດີ. ຢືນຖ້າ ຖ້າລຸ່ມຫັ້ນຖ້າເດີ. ນີ້ໄປປົວ ອັກເຢິງ. ຂອງກິນ ເຂົ້າກິນ ອັນ ເອົາໃຫ້ລາວໝົດແລ້ວບໍ່? ເອົາແລ້ວ ໃຫ້ແລ້ວ. ເອີ ໂອ້ ມີກໍມີລະ ເຂົ້າກໍມີລະ ເກືອແປ້ງນົວທຸກຢ່າງເຮົາຈັດກຽມໄວ້ໝົດລະ. ດີໃຈພີ່ນ້ອງທີ່ອ້າຍເຟືອງລາວຈັດການຖ້າໃຫ້. ໂອ້ຍ ເບິ່ງຊິ ປາດ ເຮົາກໍກຽມຂົນຄອກຂົນເຄື່ອງ ກຽມຂຶ້ນລົດພີ່ນ້ອງເອີຍ. ລູກສົ່ງໄປປະໄວ້ ມີສົ່ງບໍ່? ບໍ່. ແນ່ ຕື່ມແນ່ ຕື່ມສາມມື້ມາເດີ ສາມມື້ມາ ຢູ່ນີ້ຖ້າເດີ. ໂອ້ ພີ່ນ້ອງເອີຍ ລາວຢາກໄປນຳ. ເອົາໄປ ໄປ ໜຶ່ງ ບໍ່ ບໍ່ ບໍ່ໄປ ຢູ່ນີ້ຖ້າ ຢູ່ນີ້ຖ້າເດີ ນີ້ຖ້າ ບໍ່ໄປເດີ ນີ້ຖ້າເອົາ. ໄປສະດາ ໃຫ້ລາວເມືອ. ໄປ ໄປ ໄປລຸ່ມເລີຍ ໄປລຸ່ມເດີ ເຮົາຊິໄປພຸ້ນກ່ອນເດີ ໄປ ໄປເລີຍ. ໄປ. ເອີ ພີ່ນ້ອງ ເຮັດຊັ້ນດອກ ເວລາເຮົາຂຶ້ນລົດໄປນະ ຢ້ານລາວຊິໄຫ້ຫານະ. ຮອຍຍິ້ມ ລາວກໍຍິ້ມຕົນ. ອ້າວ ເປັນໄອ. ນີ້ ໂອ້ ອ້າຍຍົງ ອ້າຍຍົງກັບອີ່ຈອມ ໄປລັກຫຍັງເກາະ ໄປເອົາອັນຢາ ເອົາກັບຂີດ ຢາສູບ ເງິນ ເງິນເອົາໄປ ໄປຊື້ ລູກບໍ່ຕ້ອງເອົາຂອງແມ່ເດີ ບັດນີ້ເດີ ໄລ່ອີ່ຈອມຫັ້ນ ອີ່ຈອມ ໂອ້ ພວກລູກຢາກໄດ້ກະມາຄອນພໍ່ ໂອ້. ເນີ ຈຸນີ້ເອົາບໍ່? ໂອ້. ເອີ ລາວມາລາຍງານວ່າຈຸອີ່ຈອມຈຸນັ້ນລັກເອົາເງິນ ເອົາຢາສູບ ເອົາຫຍັງຂອງລາວແມ່ນແທ້ນີ້. ໂອ້ ຈອມ ລູກບໍ່ຕ້ອງເອົາເດີບັດນີ້ເດີ ບໍ່ຕ້ອງເອົາ ຂອງແມ່ເຖົ້າໄດ໋ ຕົ້ນຊາດລາວ ລາວເຖົ້າແລ້ວເນາະ ມັນເຖົ້າແລ້ວ. ບໍ່ເອົາບັດນີ້ ຢາກໄດ້ຫຍັງລະຂໍພໍ່ເອົາບັດນີ້. ຢາສູບນີ້ເຂົາໄປຖິ້ມປ່າຮູ້ ນະ ເອົາໄປກິນເງິນ ເງິນທອງບໍ່ຮູ້ຫຼາຍຮູ້ ແມ່ບໍ່ເຫັນ. ເຮັດເປັນຄົນບໍ່ດີ ເຂົາຈັບເຂົ້າຄຸກກໍລູກ. ໂອ້ ເອົາແຕ່ມື້ຄືນ ໂລະແຕ່ມື້ຄືນ ເອົາແຕ່ມື້ຄືນ ມື້ເວັນໄປຊື້ເອົາ ເຂົ້າໜົມ ຢາສູບ. ເຮັດແລ້ວມື້ນີ້ມື້ໜ້າເຂົາໄປເຮັດ ເນີໄປ ເນີໄປແລ້ວເຂົາ ເນີມາເຂົາບໍ່ເຮັດແລ້ວບັດນີ້ ບໍ່ເຮັດເດີລູກເດີ ບໍ່ດີ. ເຂົາເນີ ແນ່ ອີດູຕົ້ນ ອີຕົ້ນແມ່ເຖົ້າເດ້ ແນ່ ແນ່ ມາຢູ່ຜູ້ດຽວກະຕຸ້ຍພີດີງາມແລ້ວເດ້ ໄອ້ຢົງເຮົາເນາະ ຕຸ້ຍແລ້ວເດ້ ນະ ງາມແລ້ວເດ້. ສອງເທື່ອ ເອົາ ໂຕນີ້ໄປເຮັດ ໄດ້ຈັກໂຕ ໂຕນີ້ ສອງໂຕ. ອ້າຍນຸ່ນຍັງອັນດຽວ. ເອົາ ມຶງບໍ່ບອກເອມີ ນູນນະ ມາໄວ້ຊະ. ກິນໝົດແລ້ວຕິ? ນະ ມາປີ້ງມື້ຄືນນີ້ແຫຼະ. ເອົາ ກູໄປກິນເລີຍ. ນັ້ນແຫຼະ ກັບບ້ານພວກລູກຊິໄດ້ເດີນທາງກ່ອນ. ມາບໍ່ນານກໍບໍ່ທັນໄດ້ນຸ່ງຫົດເຄື່ອງເທື່ອພີ່ນ້ອງເອີຍ. ຈັດແຈງເຄື່ອງ ໄປ. ເຮັດຊັ້ນແຫຼະ ຈະໃຫ້ລາວລົງ ເຮົາບໍ່ຢາກໃຫ້ເຫັນຕອນລາວ ມັນລົງຜູ້ດຽວແລ້ວ ຕອນເຮົາຂີ່ລົດລະຢ້ານລາວຊິໄຫ້ ວ້າຍ ຢາກໄປນຳຫັ້ນນະ. ເອົ້າ ເບິ່ງແມ່ນົກເນາະພີ່ນ້ອງ ຄວາມນະ ຄັນແມ່ນແຕ່ກີ້ແມ່ນສ່ຳນີ້ນີ້ ເພິ່ນລົມໃສ່ນີ້ປອກໆແລ້ວລະນີ້. ດຽວນີ້ບໍ່ຫຼິ້ນແລ້ວ ດຽວນີ້ເປັນຄົນໃໝ່ລະ. ເອີຍ ນົກ ນອນຕາມແຄມເຮືອນ. ຢ່າສຸພາກັນຍິງເດີ ຈົ່ງໄວ້ ໃຫ້ມັນງາມແຜ່ຂະຫຍາຍ. ມ່ວນ. ນ້ອງນົກ ຂົນເຄື່ອງຂຶ້ນລົດໝົດລະ. ຂົນເຄື່ອງຂຶ້ນເລີຍ. ອ້າຍໄດ້ແລ້ວໝົດແລ້ວເດ້. ພີ່ນ້ອງເອີຍເນາະ. ໂອ້ ເບິ່ງ ເປັນເຫັດມັນໜຶ້ງເຂົ້າຜູ້ດຽວຕະຫຼອດ. ມີພຸ້ນລະແກັດ ແກັດ ໝົດເຂົາມາເອົາຢູ່. ເຖົ້າແລ້ວຕົ້ນສັກ ພີ່ນ້ອງ ຊິຢູ່ນຳເຮົາໄດ້ຮອດ 10 ປີບໍ່ນີ້? ຢູ່ນຳລູກນຳຫຼານຮອດ ມີແຕ່ຈົນຮອດອັນນີ້ ພະຍາດຫຼາຍ. ພາກັນສູບຢານີ້ແຫຼະໜັກນະ. ອີແພດບໍ່ລຳສູບເອົາຢາ. ເຂົາວ່າຢ່າລຳເຮືອລະສູບ. ມື້ນັ້ນໄອ້ແກ້ວເອົາມາໃຫ້ສາມຊອງ. ມັນເປັນມາສູບນຳອີ່ຫຼີຫັ້ນ. ບັດນີ້ ເອົາຜ້າຫົ່ມໃຫ້ຖິ້ມໄດ້ອີແພດ. ເອົາຢາເຂົາ ມັນວິຖີຊີວິດເຂົາ. ຜ້າຫົ່ມດີໆ ເທື່ອເຂົາກໍມາຈີກກອງ. ເອົາສິ້ນປົກຫົວເຮັດອັນນີ້ກ່ອນຕັ້ມ. ບໍ່ເອົາຜ້າຫົ່ມ ເສື້ອແມ່ປູກໍບໍ່ປູ ບໍ່ປູ ເກາະໄວ້ເທິງ. ເອງຊິນອນຄົດນຳໄດ້. ຖ້າໄປຢູ່ອັນເທິງກໍບໍ່ຢູ່ພີ່ນ້ອງເອີຍ. ຄືວ່າແນວລາວມັກມັນໄດ້ເອົາໄວ້ບ່ອນນັ້ນນະ ຜູ້ເຖົ້າຈັ່ງຊີ້ແຫຼະ. ເຮັດແນວໃດ ຈະເປັນແນວຜູ້ເຖົ້າຜູ້ແກ່. ຢູ່ບໍ່ ເຮົາວ່າມື້ນັ້ນອ້າຍແກ້ວຄັບ ແມ່ບອກວ່າໄປຢູ່ນຳອີ່ບໍ່ ອີ່ມີດ່າ. ຫາຍວິວແຫຼະ ຢູ່ນີ້ສະບາຍ. ອ້າຍແກ້ວກໍລົງໄປບອກ ໄປ. ບໍ່ປານນັ້ນ ຄັນໄດ້ຂຶ້ນປີໜ້າ ເຮົາຂຶ້ນມານີ້ ເຮົາມາຢູ່ເຮືອນສາວລີ ຢູ່ ຄັນຢູ່ຫັ້ນໃຫ້ມັນຢູ່ ຄັນຢູ່ຜູ້ດຽວມັນ. ເຮັດນັ້ນນະ ແທ້ຈິງແລ້ວຜູ້ເຖົ້ານີ້ຢາກ ຄັນເຂົາມັກນອນກອງລ່າງນະ ກໍໃຫ້ນອນກອງລ່າງ. ເຮົາໄປຊື້ຕຽງໃຫ້ລາວນອນ. ຕຽງຕະກີ້ຊື້ຈີກຖິ້ມ. ບໍ່ ຕຽງໃໝ່ເດ້. ຕຽງໃໝ່ໄດ້ ຄັນຕຽງອັນນັ້ນເດ້. ເພາະຂ້ອຍເຫັນຢູ່ອັນ ຂ້ອຍເຫັນເຂົາຂາຍຢູ່ອັນທາງ 450 ປີນະ ບັກງາມ. ຄັນຕຽງອັນນັ້ນໃຫ້ກໍໄດ້ ຄັນຕຽງ ໂອ້ ປັກແລ້ວ ເຮີ້ຍ ປັກແລ້ວ. ມື້ຄືນນີ້ໝົດກັດ ໝົດບັກຫຼາຍກັດ. ເອົາວ່າລີເບິ່ງລຸງ ລຸງໃຫ້ຫຍັງເບິ່ງໝົດບາດ. ບັກອີຕຸ້ຍເນາະ. ກິນນົມຫຼາຍ. ດີແລ້ວ ນົກຕຸ້ຍນະ. ບໍ່ລຳໄຫ້ນະ ໄຫ້ຢາກຫຼັບໜ້ອຍໜຶ່ງ. ດີລະ. ຄັນເກີດເປັນຄົນສົມບູນນີ້ກໍຄືຊິບໍ່ໄຫ້ບໍ່ຫຍັງເນາະ. ຄັນຄົນປົກກະຕິ ເດີລູກເດີ. ບັດນີ້ອັນບໍ່ຕ້ອງເອົາຂອງແມ່ເຖົ້າແພດເດີ ຢາກໄດ້ຫຍັງລະບອກອີ່ພໍ່ ອີ່ພໍ່ໃຫ້ເດີ. ບອກອີ່ພໍ່ ບັດນີ້ບໍ່ຕ້ອງເອົາບາບ ມັນເປັນຄົນອັນແບບ ເຄີຍເປັນຄົນຂີ້ລັກ ຄົນຂີ້ລັກ ຄົນບໍ່ດີ ກໍຄືຄຳນ້ອຍ ເຫັນບອກໄປໃສເຂົາກໍບໍ່ມັກ. ເຍີບໆເລີຍມັດ ມັນຊິແມ່ນມັດ ມັນລັບ. ອ່ະ ແນວນັ້ນລະພີ່ນ້ອງເນາະ ແຕ່ວ່ານີ້ແມ່ເຖົ້າແພດເພິ່ນກໍຊິໄດ້ກັບລະ. ບອກເພິ່ນສ່ຳນີ້ເພິ່ນກໍເຂົ້າໃຈແລ້ວແຫຼະເນາະ. ຖ້າຢາສູບບໍ່ມີໝົດ. ອັນນັ້ນກໍບໍ່ມີຢາສູບ ບໍ່ໄດ້ໄປລົດຈັກຫັ້ນ ທຽນບອດ ວ່າແທ້. ເອີ ທຽນບອດ ທຳດັງເລັ່ງບໍ່. ເອີ ມັນບໍ່ມີແຈບລັອກແດ່. ເອີ ແຈໂຕໜຶ່ງຫັ້ນ ແຈ 19 ເຂົາເອົາໄປພຸ້ນແລ້ວເຂົາເສຍ. ເອີ ມັນແຈ 19 ເຮົາບິດທາງໜ້າ ມັນບອດ ຄັນບໍ່ບອດເຂົາອອກໄປຊື້ມື້ວານ. ບໍ່ມີຜູ້ໃດສູບຢາຈັກຄົນ. ນັ້ນພີ່ນ້ອງເອີຍ ຖືວ່າຄລິບນີ້ ພາບບັນຍາກາດນີ້ກໍຈະຈົບລົງກັນພຽງສ່ຳນີ້ກ່ອນພີ່ນ້ອງເນາະ. ເພາະວ່າໄດ້ເດີນທາງມັນກໍຊິບໍ່ໄດ້ຖ່າຍຄລິບຖ່າຍຫຍັງລະພີ່ນ້ອງເນາະ ມັນຮັກສາຄວາມປອດໄພພີ່ນ້ອງເອີຍເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.